ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຂົ້າໄປ. ມື້ນີ້ບ່າວນຶກມາຢາມນ້ອງຄື ນ້ອງຄືຢູ່ເຮືອນບໍ່? ນ້ອງຄືໄປຫຍັງ? ຄືບໍ່ເຫັນນ້ອງຄືເດ້? ນ້ອງຄືໄປໃສ? ບໍ່ໄປ. ຄືບໍ່ເຫັນນ້ອງຄື ນ້ອງຄືຢູ່ໃສ? ຢູ່. ອ້າຍນຶກຢອກຊື່. ເອົາລະ ຂອບໃຈເດີ. ເດີ ຂອງກິນເດີ ຂ່າໄກ່ເດີ ຂ່າໄກ່ກັບຂະໜົມ ຝາກນ້ອງເນາະ. ຮະ? ມື້ນີ້ບໍ່ໄປຫຍັງບໍ່? ມື້ນີ້ບໍ່ໄດ້ແຕ່ງໜ້າຊ້ຳ? ຫຶ? ແຕ່ງາມຢູ່ເນາະ ມັນຄືງາມແທ້. ຫຶ? ບໍ່ແຕ່ງໜ້າກໍຍັງງາມຢູ່ເນາະ. ມື້ນີ້ເອື້ອຍບໍ່ຢູ່ບໍ່? ເອື້ອຍບໍ່ໄດ້ມາ. ເອື້ອຍບໍ່ໄດ້ມາ ເອື້ອຍຢູ່ໄຊຍະແມ່ນບໍ່? ແມ່ນ. ອ້າວ ພໍ່ເດ? ໄປຫຼິ້ນ. ແມ່ເດ? ຮະ? ແມ່ຢູ່ໃສ? ໃສ່ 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 ຮະ? ແມ່ນ້ອງຄືຢູ່ໃສ? ຫຶ? ມາຫາ. ຢູ່ໃສ? ອ້າຍບໍ່ເຫັນເດ້. ຢູ່ຫັ້ນ. ອັນນີ້ບໍ່ແມ່ນແມ່ນ້ອງຄືຕິ? ແມ່ນບໍ່? ແມ່ນ. ແມ່ນ ແມ່ນ ແມ່ນແທ້ໆນີ້? ແມ່ນ. ແມ່ເກີດນີ້? ບໍ່ແມ່ນ. ສະບາຍດີ. ແມ່ນ້ອງຄືນີ້ເວົ້າພາສາລາວບໍ່ໄດ້ ກໍເລີຍຂີ້ອາຍຈັກໜ່ອຍນະພີ່ນ້ອງເນາະ. ນ້ອງໝໍ້ແລ້ວບໍ່? ຫຶ? ບໍ່ໄດ້ກິນເຂົ້າ. ເນຍ ນ້ອງອາຈີ ຮະ? ນ້ອງໝໍ ນ້ອງໝໍກັບຜັກ ເອີ ນ້ອງໝໍ ອວຍເຊົາ ແມ່ນບໍ່? ຜັກຫຍັງ? ຫຶ? ບໍ່ ຜັກກິນຢູ່. ປີນີ້ນ້ອງຄືໄດ້ເຂົ້າຫຼາຍເນາະ ຈັກເປົາໜ້ອຍ? 30 32 ໄດ້ນ້ອຍໆ. 32 ມັນຄືຂາຍ ລັກຂາຍເປົາໜຶ່ງ. ບໍ່ຂາຍ. ເອົາເງິນໄປຫຼິ້ນບຸນກິນທ່ຽງ. ບໍ່ ບໍ່ແມ່ນເລີຍ. ບໍ່ໄປ ເສຍ. ພໍ່ໄປຫຼິ້ນຢູ່ໃສເລາະ? ເອົາໃຫ້ແມ່ມ້ຽນໄວ້ໃຫ້ກິນ. ກະເລີຍນະ ໄປເຈຍນະກະຕິກໝໍ. ລະວັງໝາກິນໄດ້ໜ້ອຍ ຂ່າໄກ່. ເຈົ້າໜອງຫັ້ນນະ. ເອີ ມາຫຍັງຂະໜົມເຈົ້ານ້ອງນະ. ໄອ້ຂະໜົມນະມ້ຽນຢູ່ໃນຫ້ອງຕົວເອງນະ ມັນຢ້ານເຂົາລັກກິນ. ປາໂທ້ ຟືນ ຜູ້ໃດພາຟືນນະ? ນ້ອງຄື ຜູ້ໃດພາຟືນນະ? ຫຶ? ບໍ່ແມ່ນຜູ້ບ່າວນ້ອງຄືບໍ່? ບໍ່ແມ່ນ ພໍ່ເຂົາເອົາລົດໄປ. ບໍ່ ຈິເປົ່າອີກແລ້ວບັດນີ້ ບໍ່ຮູ້ແລ້ວ. ນ້ອງຄືເວົ້າແຕ່ວ່າ 3 ໂມງເດ້. ບໍ່ ອັນນີ້ແມ່ນຜູ້ໃດພາຟືນນະແມ່? ພໍ່. ພໍ່. ໂດຍ. ພໍ່ນະ? ພໍ່ ອີພາຟືນນະ. ອີແມ່ນພໍ່ເດີ ພາສາມົ້ງແມ່ນອີພີ່ນ້ອງ ແມ່ນບໍ່? ແມ່ນ. ອີພານະ. ປາດໂທ້ ເກັ່ງແທ້. ໂອ້ ຜູ້ບ່າວໄປລັກຢູ່ຫັ້ນເດ້. ສະບາຍດີລະ. ເຮັດຫຍັງ? ເຮັດຫຍັງກິນ? ສະບາຍດີ. ເຮັດຫຍັງກິນ? ຮະ? ເຮັດຫຍັງກິນ? ໄຂ່. ຮະ? ຂົ້ວໄຂ່. ອ້າຍກິນນຳໄດ້ບໍ່? ກິນເບິດແລ້ວ. ເອີ ກິນເບິດແລ້ວ. ອ້າຍນຶກກິນຫຍັງຊັ້ນນະ? ອ້າຍນຶກຢາກເຂົ້າເດ້. ຮະ? ກິນເຂົ້າລ້າໆແລ້ວບັດນີ້ເນາະ. ກິນເລີຍ ກິນເລີຍ ບໍ່ຕ້ອງອາຍ. ກິນແລ້ວນະ? ອີ່ມແລ້ວ? ໂອ້ ອີ່ມໄວແທ້. ຂະໜົມບໍ່? ນ້ອງຄືບໍ່ໃຫ້ນ້ອງເລີຍນະ. ເອົາລະ ຂອງເຈົ້າເດີ. ຂີ້ອາຍນະ. ພໍ່ນ້ອງຄືນີ້ອາຍຸບໍ່ແມ່ນ 70 ປາຍແລ້ວບໍ່? 70 ປາຍຕິ. ໂອ້ 70 ປາຍແລ້ວ ຍັງມີແຮງພາຟືນ. ປາດເດີ ນ້ອງຄື ຄືບໍ່ພາເອງຊັ້ນນະ? ນ້ອງຄືບໍ່ເຄີຍເອີຍ. ນ້ອງຄືບໍ່ເຄີຍເອີຍ. ເອີ ນ້ອງຄືນີ້ແມ່ນມີແຕ່ເຮັດແບບນີ້ເນາະ ແບກແບບນີ້ມາເນາະ ແມ່ນບໍ່? ນ້ອງຄືແບກແບບນີ້ມາແມ່ນບໍ່? ນີ້ນະ ນີ້ນະ ແມ່ນບໍ່? ແມ່ນ. ນ້ອງຄືເອົາຜ້າຕັດເອົານະ ແມ່ນບໍ່? ແມ່ນ ແມ່ນ ແມ່ນ. ມື້ນີ້ໄປຫຍັງມາ ຄືວ່າອັນສິ້ນເປືອກປຽກໝົດ? ຮະ ນ້ອຍ ໄປຫຍັງມາ? ໄປລ້າງຖ້ວຍຊື່. ລ້າງຖ້ວຍຊື່. ຟືນນີ້ຊື້ມານະ? ຊື້ນຳເຂົານະ? ຊື້ເຂົາຕັດ. ເຂົາຕັດແລ້ວກໍຕ່າງມາໃຫ້. ແມ່ນ. ລົດເທົ່າໃດນ້ອຍ? 600,000. ສ່ຳນີ້ຊິຊື້ 600,000? ແມ່ນ. ປາດໂທ້ ກໍອັນນີ້ 600,000 ນະ ໜ້ອຍດຽວຊື່ເດ້. ແມ່ນ. ອັນນີ້ເດ້ນ້ອຍ ແມ່ນບໍ່? ແມ່ນ. ອັນນີ້ກໍແມ່ນ. ແມ່ນ. ອັນໃດເດ້? ນີ້ແມ່ນບໍ່? ບໍ່ແມ່ນແລ້ວ. ອັນນີ້ແມ່ນບໍ່? ແມ່ນ. ອັນນີ້ແມ່ນເນາະ. ແມ່ນ. ໄມ້ແມ່ນຫຍັງນີ້ນະ? ໄມ້ນີ້ ອ້າຍນຶກວ່າບໍ່ສົມດອກ ມັນນ້ອຍໂພດ. ເຂົາເອົາຈັກຕັດເອົາເນາະ. ແມ່ນ. ເຂົາຄືບໍ່ 600,000 ແຕ່ເຂົາຄືບໍ່ຕັດແລ້ວກໍຕ່າງມາແລ້ວກໍຜ່າພ້ອມເລີຍເນາະ. ຕ້ອງຄືໄດ້ເງິນຫຼາຍເດ້ເນາະ ມີເງິນຫຼາຍເນາະ ຈ້າງເຂົາເລີຍເນາະ ບໍ່ໄປຊອກເລີຍຟືນ ແມ່ນບໍ່? ບໍ່ມີເງິນ ບໍ່ມີເງິນ. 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 ເທົ່າໃດນະ? ນ້ອງຄືເອົາເງິນຢູ່ໃສ ຄືວ່າເງິນຫຼາຍແທ້? ຫາເງິນແບບໃດ? ຫຶ? ແມ່ນອ້າຍສົ່ງມາຊື່. ອ້າຍຢູ່ໃສ? ຢູ່ຫຼວງພະບາງ. ອໍ ອ້າຍຢູ່ຫຼວງພະບາງ. ອ້າຍໄປເຮັດວຽກຢູ່ຫຼວງພະບາງ. ອໍ ອ້າຍຜູ້ຂາວໆ ແມ່ນບໍ່? ແມ່ນບໍ່? ຊິປາ ອ້າຍຜູ້ຂາວໆ ແມ່ນບໍ່? ຜິວຂາວ. ແມ່ນ. ນ້ອງຄືນີ້ລ້ຽງໄກ່ຫຼາຍແທ້ເນາະ. ແມ່ນໄກ່ນ້ອງຄືໝົດນີ້ແມ່ນບໍ່? ແມ່ນໄກ່ນ້ອງໝົດ. ອັນນີ້ຄໍເດ້ ຕົວໜຶ່ງ. ຄໍໄກ່ຕົວໜຶ່ງ. ແມ່ນ. ເອົາ ຈັບມາໃຫ້ໜຶ່ງເດ້. ຕົວໃດ? ຈັບບໍ່ໄດ້ເດ້. ຈັບບໍ່ໄດ້ຕິ. ຕົວໜຶ່ງນີ້ບໍ່ພໍອີ່ມຕິ. ອັນນີ້ກິນຫຼາຍກໍ ອັນນີ້ຊິເອົາໄປຕົ້ມເປື່ອຍໆ ແລ້ວກໍເຮັດນ້ຳຈິ້ມຄັກໆ ນ້ຳຈິ້ມຊີຟູດ ຕັກກິນ. ບໍ່ມີໄກ່ໃຫຍ່. ຮະ? ມີໄກ່ນ້ອຍໆຊື່. ບໍ່ມີໄກ່ໃຫຍ່. ແມ່ນ. ມີແຕ່ໄກ່ນ້ອຍ. ໂດຍ. ນ້ອງຄືລ້ຽງໄກ່ນີ້ກໍ ນ້ອງຄືກໍໄດ້ເກືອໄກ່ແມ່ນບໍ່ ຫຼືວ່າໃຫ້ແມ່ເກືອ? ນ້ອງຄືບໍ່ໄດ້ເກືອ ແມ່ຊື່. ນ້ອງຄືບໍ່ຮູ້ເກືອໄກ່ຊ້ຳ. ແມ່ນ. ວ່າລູກເທວະດາ ລູກຄົນໜູແມ່ນບໍ່? ອັນນີ້ມັນລົກໄກ່ນ້ອງແມ່ນບໍ່? ແມ່ນ. ນ້ອງຄືບໍ່ເຮັດສວນຢູ່ນີ້ໜ້ອຍ? ດິນເຂົາບໍ່ ຫຼືວ່າດິນເຮົາ? ຊະ ດິນນ້ອງ. ດິນນ້ອງຄືບໍ່? ແມ່ນ. ຄືບໍ່ເຮັດສວນ ເອົາອັນ ນ້ອງຕັກເອົາຂີ້ໄກ່ໄປໃສ່ນານຜັກກາດນີ້ ຜັກຫອມນີ້ງາມ ມັນເປັນປຸຍດີ. ເຂົ້າໃຈບໍ່? ເຂົ້າໃຈ. ລອງເວົ້າຄືນດູ ໃຫ້ເວົ້າຫຍັງ? ວ່າເອົາ ເນີ່ຍ ບໍ່ເວົ້າ. ເວົ້າເບິ່ງດູ ຄັນເຂົ້າໃຈກໍເວົ້າ. ຮະ? ຄັນຟັງອັນນີ້ເຂົ້າໃຈກໍເວົ້າເບິ່ງດູ. ບໍ່ເຂົ້າໃຈ ອັນ ບໍ່ເວົ້າ. ຮະ? ບໍ່ເວົ້າ. ເຮັດສວນຜັກກາດ ຮູ້ບໍ່? ຮູ້. ແລ້ວກໍເອົາອັນນັ້ນ ຂີ້ໄກ່ຫັ້ນໃສ່ນານຜັກນະ. ຮະ? ຮູ້ແຫຼະ. ຮູ້. ຜັກ ແລ້ວກະຜັກເປັນແນວໃດ ຄັນໃສ່ປຸຍແລ້ວນະ? ຜັກເປັນແນວໃດ? ຜັກປຸ ຜັກເປັນແນວໃດ? ຜັກດີໆແຫຼະ. ຜັກດີໆ ຜັກດີ ຜັກງາມ ແມ່ນບໍ່? ແມ່ນ. ມັນຄືວ່າພາສາມົ້ງບໍ່ໄດ້. ເອົາຂວານມາດູ ອ້າຍນຶກລອງຜ່າໃຫ້ດູ. ມີຂວານບໍ່? ເອົາມາ ເອົາຂວານມາດູ ອ້າຍນຶກລອງຜ່າຟືນຊ່ວຍນ້ອງ ຊ່ວຍພໍ່ນ້ອງຄືເບິ່ງດູ. ກະເຕົາອະ. ມີຂວານບໍ່ແມ່? ຢູ່ນີ້ຕິ? ເບິ່ງດູ. ອ້າຍນຶກຜ່າຊ່ວຍພໍ່ນ້ອງຄືກ່ອນ. ພໍ່ນ້ອງຄືນີ້ອາຍຸກໍຫຼາຍແລ້ວ ຄືວ່າເຮັດວຽກເກັ່ງນີ້. ມີບໍ່ໜ້ອຍ? ບໍ່ເຫັນ. ບໍ່ເຫັນເນາະ ເຫັນແຕ່ຈົກເນາະ. ແມ່ນ. ຢູ່ພຸ້ນຕິ ຢູ່ພຸ້ນແມ່ນບໍ່? ແມ່ນ ຢູ່ພຸ້ນ. ເອົາມາດູ ອັນນີ້ລອງຜ່າເບິ່ງດູ. ນ້ອງຄົນນີ້ເດ້. ໂອ້ຍ ເຕີ ອໍ ຢູ່ນະ ເອົ້າ ກໍໄປພຸ້ນຊິ ຜ່ານີ້. ນ້ອງຄືລອງກ່ອນບໍ່? ມັນລົງບໍ່ໄດ້ຕິ. ບໍ່ຄືລ່ອງບັນໄດຕິ. ເອົ້າ ດົນບໍ່ໄດ້ພາຟືນເລີຍ. ໂອ້ ບໍ່ຄື ໄກເດີ. ໃຫ້ນຶກແຮງກໍ. ນຶກເກັ່ງບໍ່? ເກັ່ງ. ອັນນີ້ເກັ່ງເນາະ. ອັນນີ້ໃຫຍ່ໂພດແມ່ນບໍ່? ອັນນີ້ເກັ່ງບໍ່? ເກັ່ງ. ຄັນບໍ່ເກັ່ງກໍບໍ່ໄດ້ເມຍເນາະ. ແມ່ນ. ອ້າຍນຶກຫຼໍ່ບໍ່? ອ້າຍນຶກຫຼໍ່ບໍ່? ຫຼໍ່ໜ້ອຍໆ. ອ້າຍນຶກຫຼໍ່ຢູ່ແລ້ວ ຄັນບໍ່ຫຼໍ່ນີ້ກໍບໍ່ໄດ້ເມຍນະ. ອ້າຍນຶກເກັ່ງບໍ່? ເກັ່ງ. ຕົບມືຊົມເຊີຍໄດ້. ເຫັນນ້ອງຄືບໍ່? ສ່ຳນີ້ຊື່ໆ ງ່າຍໆ ຊື່ໆ ພາລົວຊື່ ເອົາມາເລີຍ ນ້ອງຄືເກັບມາ. ອັນນີ້ໃຫຍ່ໂພດບໍ່? ນ້ອງຄືເປັນຜູ້ເກັບ. ໃຫຍ່ກວ່າ. ອ້າຍນຶກຢາກຊ່ວຍພໍ່ນ້ອງຊື່ ເພາະວ່າພໍ່ນ້ອງກໍອາຍຸຫຼາຍແລ້ວ. ໂອ້ ບ້ານນ້ອງຄື. ອາຈິ. ໂອ້ ນ້ອງຄືລອງພາເບິ່ງດູບໍ່? ບໍ່ມີແຮງຕິ ກໍເຂົ້າໄປ ລອງເບິ່ງດູ. ເອົາ ຍັບນີ້ໄປໜ້ອຍ ຍັບຕີນໄປພຸ້ນ. ສະຫຼວຍ. ຄ່ອຍໆ ຄ່ອຍໆ ບໍ່ຕ້ອງເຮັດແຮງ ຄ່ອຍໆ. ບໍ່ໄດ້ຜົວແລ້ວແນວນີ້ນະ ບໍ່ມີແຮງ ນີ້ເນາະ. ນ້ອງຄືກຽມເກັບເດີ. ບໍ່ຢາກຕັດຊິມ. ເກັບ. ນ້ອງຄືກໍເກັ່ງເນາະ. ເກັ່ງ ເກັ່ງໜ້ອຍ. ຮະ? ເກັ່ງໜ້ອຍໜຶ່ງ. ເກັ່ງກວ່າອ້າຍນຶກເນາະ ແມ່ນບໍ່? ເກັ່ງກວ່າແຕ່ວ່າ ເກັ່ງກວ່າແຕ່ວ່າ ອີຫຍັງນະ? ແຕ່ວ່ານ້ອງຄືອັນລະຈ້າ. ຮະ? ນ້ອງຄືຊິເປົ່າໃຫ້. ຄືບໍ່ມີແຮງ ບໍ່ມີແຮງຊິໄຕ່. ຮະ? ບໍ່ມີແຮງຊິໄຕ່. ຝົນໃຫ້ໄຕ່. ນັ້ນ ດິບເນາະ. ຮະ? ພໍ່ນ້ອງຄືໄປຫຍັງແລ້ວ? ໄປຫຼິ້ນແລ້ວ ໄປເລາະແລ້ວ ໄປຫຼິ້ນ ໄປທ່ຽວຈິປະ. ໄປເລາະໄປທ່ຽວຈິປະ. ອັນນີ້ນີ້ມັນປຽກແລ້ວນີ້. ອ້າຍນ້ອງຄືສົ່ງເງິນໃຫ້ນ້ອງຄືນີ້ ແຕ່ລະເດືອນນີ້ໄດ້ເທົ່າໃດ? ອ້າຍກໍບໍ່ສົ່ງມາແຕ່ລະເດືອນ ແຕ່ວ່າອ້າຍສົ່ງມາ ເດືອນຕົ້ນສົ່ງເທື່ອໜຶ່ງ. ແມ່ນ ແລ້ວກໍ ເທື່ອໜຶ່ງນີ້ລາວສົ່ງມາຈັກລ້ານ? ຮະ? ລາວບໍ່ສົ່ງ ລາວບໍ່ສົ່ງ ບໍ່ສົ່ງ. ເອົ້າ ນ້ອງວ່າເອົາເງິນຂອງອ້າຍເດ້ຊັ້ນນະ. ເງິນຂອງອ້າຍ ແຕ່ວ່າ ອ້າຍສົ່ງມາໃຫ້ແຕ່ຟືນຊື່ ແລ້ວ ອໍ ອ້າຍສົ່ງມາແລ້ວ. ຊື້ຟືນຊື່ ໆ. ແມ່ນ. ອ້າຍນ້ອງຄືຈັກປີແລ້ວ? 17 18 ແລ້ວຕິ. 17 ຊື່ ໆ. ແມ່ນ. ໃຫ້ພໍ່ນ້ອງຄືພາຜູ້ດຽວນີ້ບໍ່ໄຫວ. ໂອ້ ພໍ່ນ້ອງຄືກໍອາຍຸຫຼາຍແລ້ວເດ້. ຄືເກັບ ຈັກໜ່ອຍ ຈັກໜ່ອຍຕົວະພໍ່ນ້ອງຄືເດີ ຕົວະພໍ່ນ້ອງຄືວ່າ ພໍ່ ອີ ລູກເຂີຍອີພໍ່ພາຟືນໃຫ້ຊີ້ເດີ. ເອີ ລູກເຂີຍອີພໍ່ຊີ້ເດີ. ຕົວະອີພໍ່ ຕົວະອີພໍ່ຊັ້ນນັ້ນນະ. ເອີ ຕົວະນ້ອງຄື ເອີ ຕົວະອັນພໍ່ວ່າ ອ່ະ ລູກເຂີຍພາຟືນຊ່ວຍແລ້ວເດີ. ເດີ. ໃຫຍ່ພຸ້ນບໍ່ນ້ອງຄື? ໃຫ້ນຶກພາໃຫຍ່ພຸ້ນບໍ່? ໃຫຍ່. ມັນໃຫຍ່ບໍ່ ຫຼືມັນນ້ອຍ? ພໍດີແລ້ວບໍ່? ໄດ້ບໍ່ສ່ຳນີ້ນະ? ໄດ້ຢູ່ຊື່. ໄດ້ຢູ່ຊື່. ແຕ່ມັນໃຫຍ່ ມັນໃຫຍ່ເນາະ. ໃຫຍ່ໜ້ອຍໜຶ່ງ. ເຮັດໄດ້ກວ່ານີ້ແມ່ນບໍ່? ໃຫຍ່ກວ່ານີ້ກໍໄດ້ນະ. ນັ້ນ. ດັງ. ເບິ່ງເດີ ນ້ອງຄືນີ້ ເມື່ອກີ້ອາຍຢ້ານແຕ່ນ້ອງຄື ອ້າຍນີ້ເນາະ. ວູ້ ຖືກຄານີ້ເບິ່ງ. ອ້າຍເຮັດວຽກຊ່ວຍນ້ອງຄື ນ້ອງຄືຕ້ອງແຕ່ງກິນຖ້າອ້າຍນຶກເດີ ເດີ ຍິນບໍ່? ຍິນ. ແຕ່ງກິນເດີ ຊິເຮັດຫຍັງກິນໃຫ້ນຶກບໍ່ເນາະ? ບໍ່ຮູ້ ບໍ່ຫຍັງແຕ່ງແກງ ແຕ່ງແກງກໍ ເອົ້າ ບໍ່ຊິມາ ອີຫຍັງນະ? ກິນບໍ່ກິນດຽວ ໂອ້ ໄດ້ໄປ 3 ໂມງ ບໍ່ຮູ້ວ່າບໍ່ມີຫຍັງແຕ່ງກິນ. ອ່ະ ນ້ອງຄືເກັບບັດນີ້. ກໍຄືຕ້ອງເຮັດວຽກຊ່ວຍພໍ່ເດີ. ພໍ່ຜູ້ດຽວ ພໍ່ເມື່ອຍ. ໂອ້ ມື້ອື່ນນ້ອງຄືໄປຫຍັງ? ໄປເຮັດວຽກ. ຢູ່ໃສ? ຢູ່ທາງເຮົາ ໄປທາງໄປສັນຍາຊີ້ຕິ. ໄປຫາເງິນບໍ່? ແມ່ນ. ມື້ເທົ່າໃດ? ມື້ 200,000. ມື້ 200,000. ເຮັດວຽກຫຍັງໜ້ອຍ? ບໍ່ຮູ້. ບໍ່ຮູ້. ເຮັດວຽກຫຍັງ? ສວນໝາກໂມເນາະ. ແມ່ນ. ໄຊຍະ ສວນໝາກໂມ. ໝາກໂມຫວາ? ບໍ່ແມ່ນໄຊຍະ. ບໍ່ແມ່ນໝາກຖົ່ວເນາະ? ໝາກໂມ. ໝາກໂມ. ໝາກໂມ ບໍ່ແມ່ນໝາກຖົ່ວເນາະ? ບໍ່ແມ່ນໝາກຖົ່ວ ບໍ່ແມ່ນຢູ່ໄຊຍະ ຢູ່ທາງຫັ້ນ. ທາງໃດ? ທາງເຂົ້າໄປແຂວງ ເຫັນບໍ່? ໂອ້ ມັນຄືຮ້າຍແທ້ຫວາ? ນັ້ນ ນ້ອງຄືເກັບ. ອ້າວ ເອົາເຮັດ ອັນນີ້ສອງອັນເລີຍນ້ອງຄື ສອງດົນເລີຍ. ໄດ້ບໍ່? ເອີ ຈັກໜ້ອຍພໍ່ມາແລ້ວ ເອົ້າ ເອີ ນ້ອງຄືຕົວະວ່າ ນ້ອງຄືພາຊີ້ເດີ. ໂດຍ. ເອີ ຕົວະພໍ່ວ່າ ນ້ອງຄືພາ ເຫັນບໍ່ພໍ່ ລູກເກັ່ງບໍ່ຊີ້ເດີ. ໂດຍ. ເອີ ພໍ່ກະຍ້ອງນ້ອງຄືວ່າ ເຢ້ ລູກເກັ່ງແທ້ ຍົກໂປ້ໃຫ້ແຖມກ້ອຍ. ອຸ້ຍ ໂອ້ ຮະ? ແໜ ນ້ອງຄືຊິເຮັດຫຍັງກິນເນາະ? ອັນນີ້ເຮັດວຽກຊ່ວຍ. ບໍ່ຮູ້ວ່າເຮັດຫຍັງກິນ. ຮະ? ໂອ້ຍ ກິນເນາະ. ຮະ? ບໍ່ຮູ້ເຮັດຫຍັງກິນ. ຄືຈະໝົດນີ້. ອັນນີ້ພານ້ອງຄືເກັບ ເກັບເດີ ເດີ. ໂດຍ. ອັນນີ້ເກັ່ງເນາະ. ອັນນີ້ກຳໃຫຍ່ເນາະ. ມັນຈະເອົາຕົວຕາຍ. ໂອເຄເດີ. ຟ້າວເກັບເທົ່າໃດ ກົກຊິມືເດີ. ຢ່າຟ້າວ ຢ່າຟ້າວ ເກັບອັນນີ້. ມື້ໜ້າກໍນ້ອງຄືກໍພາເອງເດີ. ໂດຍ ກັບໄປນຶກກັນນີ້ໜ້ອຍ. ນ້ອງຄືຊິໄປຫາເງິນນຳຜູ້ໃດ? ຫຶ? ຢູ່ບ້ານເຂົາເອົາລົດຍາວ ທັງຄົນໄປເຮັດວຽກ. ເອົາລົດມາຮັບເອົາ. ແມ່ນ. ລົດໃຫຍ່ນະ? ແມ່ນ. ໄດ້ເງິນແລ້ວເອົາໄປເຮັດຫຍັງ? ເອົາເງິນເຮັດຫຍັງ? ເງິນໄປກິນກ້ຽງກິນແຈ ນະ. ເດີ. ຊິແລ້ວເດ້ ນຶກຜ້າອັນນີ້ນະ. ຄົນເກັ່ງເຮັດກໍແລ້ວເນາະ. ອີຫຍັງນະ? ຮະ? ນ້ອງວ່າຫຍັງກໍນ້ອງຄື? ນ້ອງຄືວ່າຄົນເກັ່ງກໍເຮັດແລ້ວກໍໝົດ. ຄົນເກັ່ງເຮັດແລ້ວກໍໝົດ. ອີຫຍັງກໍ? ຮະ? ບໍ່ເຂົ້າໃຈກໍຢ່າ. ເກັບມາດິ. ພໍແລ້ວເນາະ. ແມ່ນ ໄດ້ແລ້ວ ພໍແລ້ວ. ນີ້ເກັ່ງເນາະ. ເອົາ ອັນນີ້ມ້ຽນມັນ. ຄັນນັ້ນມັນຕອນນີ້ມັນຈະ ຮະ? ເມື່ອຄືນນີ້ວ່າແຕ່ 3 ໂມງ. ມາທີ່ເຮົາ ວ່າ ນ້ອງເຄີຍເຮັດຫຍັງເກາະ? ໂອ້ ຕົວເທົ່າ ຕົວເທົ່າ. ບໍ່ຫຍັງ ຍັງຊື່ ບໍ່ມີຫຍັງ. ນ້ອງຄືມາເຮັດຫຍັງນີ້ນະ? ຮະ? ເອົາເຂົ້າໄປ ຮະ? ເອົາເຂົ້າໄປກິນ. ແມ່ນ ແຕ່ວ່າແມ່ວ່າຢືມຕານ້ອງ ເອົາ ທຳໄດ້ມາກເອີຍ. ຄື ນ້ອງເວົ້າຫຍັງເກາະ? ບໍ່ຫຍັງ. ເວົ້າພາສາລາວບໍ່ໄດ້ ແລ້ວກໍເວົ້າພາສາມົ້ງ ແລ້ວກໍ ນ້ອຍ ຄື ນ້ອງເວົ້າຫຍັງເມື່ອກີ້ນະ? ວ່າເອົາເຂົ້າໄປກິນ ແມ່ວ່າເຂົາເອົາໄວ້ນີ້ແລ້ວ. ອໍ ນ້ອງຄືບໍ່ໄດ້ກິນເຂົ້າເທື່ອບໍ? ບໍ່ໄດ້ກິນ. ກິນແລ້ວ? ບໍ່ໄດ້ກິນ. ບໍ່ໄດ້ກິນເທື່ອ. ຊິເຮັດກິນໃຫ້ອ້າຍນຶກກິນບໍ? ຮະ? ແກງຜັກກູດໃຫ້ອ້າຍນຶກກິນກໍໄດ້. ຜັກກູດ ຕຳໝາກເຜັດກໍໄດ້. ຕຳໝາກເຜັດກໍໄດ້. ມີໝາກເຜັດ. ເດ້ ເບິ່ງນີ້ກ່ອນ ອ້າຍຊິກັບແລ້ວ. ອັນນີ້ເຈົ້າຖາ ຫຶ? ອ້າຍຊິກັບແລ້ວໃດ໋. ໄດ້. ບໍ່ໃຫ້ນຶກນອນນຳບໍ? ນອນເຮືອນນີ້ບໍ? ນອນເຮືອນນີ້ກໍໄດ້. ອັນນີ້ກໍໄດ້. ໄດ້. ບໍ່ໄດ້ ອັນນີ້ມັນເຮືອນເອື້ອຍອ້າຍນ້ອງເດ້. ອ້າຍກໍປີນີ້ກໍບວດມາໃຫ້ແລ້ວ ມີໃຜຢູ່ແລ້ວ. ປີນີ້ອ້າຍເຂີຍກັບເອື້ອຍບໍ່ມາເຮັດໄຮ່ແລ້ວ. ແມ່ນ. ໄປຢູ່ເຮືອນແລ້ວ. ແມ່ນ. ໄປຢູ່ບ້ານແລ້ວ. ແມ່ນ. ບຸນກິນຈຽງນີ້ ອ້າຍເຂີຍກັບເອື້ອຍບໍ່ໄດ້ມາບໍ? ບໍ່ມາເດ້. ບໍ່ມາ. ຢູ່ ເຂົາຫຼິ້ນບຸນກິນຈຽງຢູ່ພຸ້ນບໍ? ເນຍ ເຂົາຫຼິ້ນບຸນກິນຈຽງຢູ່ເທິງພຸ້ນບໍ? ເບິ່ງອ້າຍນຶກດູ ຍິ້ມດູ ຄື ໂອ້ຍ ນ້ອງຄືເອີຍ ນ້ອງຄືງາມບໍ່? ເບິ່ງດູ ອ້າຍນຶກກັບນ້ອງຄື ຜູ້ໃດງາມ? ຜູ້ໃດຂ່າວ? ອັນນີ້ຂ່າວ ອັນນີ້ຂ່າວ. ເບິ່ງໄດ້ຈັ່ງໃດຫື? ນ້ອງຄືເອີ້ນ ອັນນີ້ຄືຂ່າວຊັ້ນນະ. ອຸ້ຍ ນ້ອງຄືງາມເນາະ ບໍ່ໄດ້ແຕ່ງໜ້າກໍຍັງງາມເລີຍເນາະ. ແມ່ນ. ອ່ະ ຖ່າຍຮູບລະ ໜຶ່ງ ສອງ ສາມ ຍິ້ມດູ. ຄືງາມເນາະ. ປາດເທີ. ອ້າຍນຶກພາຟືນໃຫ້ ບໍ່ຂອບໃຈອ້າຍນຶກຊັ້ນ. ຂອບໃຈ. ຮະ? ອ້າຍນຶກພາຟືນໃຫ້ ບໍ່ຂອບໃຈອ້າຍນຶກຊັ້ນ. ຂອບໃຈອ້າຍນຶກ ພາຟືນ. ເປັນຫຍັງເດີ ອ້າຍຢາກຊ່ວຍພໍ່ນ້ອງຊື່ ພໍ່ນ້ອງອາຍຸຫຼາຍແລ້ວກະເຮັດວຽກຫຼາຍຈັກໜ້ອຍ ອາຍຸເພີ່ມຂຶ້ນກະ ຈັ່ງໃດກະເຈັບແອວເຈັບໂຕເດ້. ນ້ອງຄືກະຊ່ວຍພໍ່ເດ້ເດີ. ອ້າຍນຶກກັບແລ້ວເດ້. ໂດຍ ນະ ໂດຍ. ນີ້ຂອງກິນ ຜູ້ໃຫຍ່ເພິ່ນໃຫ້ອ້າຍນຶກຊື້ມາໃຫ້ເດີ. ໂດຍ. ເພິ່ນຝາກໃຫ້ຊື້ຂາໄກ່ໃຫ້ນ້ອງ ຊື້ຂະໜົມໃຫ້ນ້ອງຄືເດີ. ຂອບໃຈຜູ້ໃຫຍ່ເພິ່ນເດີ. ເອົາມືອອກຈາກຖົງໂສ້ງເສື້ອ. ຂອບໃຈຫຼາຍເດີ. ຂອບໃຈຫຼາຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ມີຄວາມສຸກເດີ. ຂໍໃຫ້ມີຄວາມສຸກເດີ. ສາທຸ. ສາທຸ. ໂອເຄພີ່ນ້ອງ ດຽວບ່າວນຶກກັບກ່ອນພີ່ນ້ອງເນາະ. ດຽວບ່າວນຶກກັບກ່ອນເນາະ. ມື້ນີ້ກໍແວະມາຫຼິ້ນນຳນ້ອງຄືບຶດໜຶ່ງເນາະ. ມາບ້ານຫ້ວຍສະແງມກໍຕ້ອງມາແວະຫຼິ້ນກັບນ້ອງຄືກ່ອນ. ນ້ອງຄືນ້ອຍໆ ອາຍຸຍັງນ້ອຍ 14 ປີບໍ່? 15. 15 ແລ້ວບໍ່? ແມ່ນ. ວັນເກີດນ້ອງວັນທີຫຍັງ? ກາຍມາຈັກມື້ແລ້ວ? ບໍ່ໄດ້ຮອດຕິ ຫົກກາຍກໍບໍ່ຮູ້ ນະ. ຄືວ່າບໍ່ໄດ້. ນ້ອງຄືມີປຶ້ມສຳມະໂນຄົວບໍ່? ມີບໍ່? ມີແຕ່ວ່າ ມັນເປັນຫຍັງ? ຢູ່ເຂົ້າ. ຮະ? ໂອເຄພີ່ນ້ອງເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ດຽວບ່າວນຶກກັບທີມງານເດີນທາງຕໍ່ກ່ອນພີ່ນ້ອງເນາະ. ຂອບໃຈຂອບຄຸນຜູ້ໃຫຍ່ໃຈດີ ແລ້ວກໍ FC ເບິດສູ່ຄູ່ສູ່ຄົນເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເດີ. ສາທຸ. ບາຍບາຍລະ ໄປ. ອ້າຍນຶກກັບແລ້ວໃດ໋. ໂດຍ. ຄິດຮອດອ້າຍນຶກບໍ່? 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 ຄິດຮອດ. ຄິດຮອດ FC ບໍ່? ຄິດຮອດ. ໂດຍ ບາຍບາຍ.